ທ່ານຜູ້ຊົມ ຢູ່ໃນຄລິບວິດີໂອນີ້ ເຮົາຈະພາຂີ່ລົດເລາະທ່ຽວຊົມບ້ານເມືອງຢູ່ທີ່ໃນຕົວເມືອງ ຢູ່ໃນເຂດເທດສະບານເມືອງອະນຸວົງ ແຂວງໄຊສົມບູນ ຕົກມາໃນເດືອນສິງຫາປີ 2023. ເຮົາມາເບິ່ງວ່າແຂວງໄຊສົມບູນໃນປັດຈຸບັນນີ້ດຳເນີນການ ມີການພັດທະນາໄປຮອດຂັ້ນໃດແລ້ວ. ແຕ່ວ່າສິ່ງທຳອິດທີ່ເຮົາເຫັນ ຕາມທີ່ເຮົາສັງເກດເຫັນກໍຄື ຖະໜົນຫົນທາງ ເພິ່ນປູຄອນກຣີດຢ່າງດີເລີຍທ່ານຜູ້ຊົມ. ສ່ວນບ້ານເຮືອນກໍກຳລັງຢູ່ໃນຊ່ວງຂອງການກໍ່ສ້າງ. ມີເຮືອນຫຼາຍໆຫຼັງກຳລັງກໍ່ສ້າງ ແລະກໍຫຼາຍໆຫຼັງແມ່ນສ້າງສຳເລັດຮຽບຮ້ອຍແລ້ວ. ເຮືອນນີ້ມີແຕ່ຫຼັງໃຫຍ່ໆທ່ານຜູ້ຊົມ. ເຮືອນກໍງາມ, ທິວທັດພູຜາປ່າໄມ້ກໍງາມ. ຖ້າວ່າຢາກທ່ຽວແຂວງໄຊສົມບູນ, ຢາກເຫັນພາບທີ່ສວຍງາມ, ຕ້ອງມາໃນຊ່ວງລະດູຝົນ, ນັບຕັ້ງແຕ່ຊ່ວງເດືອນ 6 ເປັນຕົ້ນໄປ. ແຕ່ວ່າຈະພໍ້ກັບຝົນເນາະ, ມາຊ່ວງນີ້ຈະມີຝົນຕົກ, ກະເລືອກເບິ່ງຂ່າວດິນຟ້າອາກາດດີໆເນາະ ກ່ອນຈະມາ. ຖືກຊ່ວງພາຍຸເຂົ້າກະຄວນຫຼີກລ່ຽງ ເພາະວ່າຈະເຮັດໃຫ້ມີຄວາມລຳບາກໃນການເດີນທາງ ຫຼືວ່າໄປຍັງສະຖານທີ່ທ່ອງທ່ຽວຕ່າງໆ. ເບື້ອງຂວາມືເຮົານີ້ແມ່ນເປັນພູຫົວໂລ້ນ ເຊິ່ງເປັນແລນມາກ ເປັນຈຸດທ່ອງທ່ຽວທີ່ນັກທ່ອງທ່ຽວຫຼາຍໆຄົນຢາກມາຂຶ້ນຈອມພູ ເພື່ອຊົມຄວາມສວຍງາມ. ພູຫົວໂລ້ນນີ້ຫຼາຍຄົນກໍເວົ້າວ່າເປັນສະວິດເຊີແລນເມືອງລາວເນາະ, ປຽບເໝືອນຢູ່ສະວິດເຊີແລນ ແຕ່ວ່າຢູ່ປະເທດລາວ. ເປັນພູທີ່ມີຄວາມສວຍງາມ, ສາມາດຂຶ້ນໄປ ຍ່າງຂຶ້ນໄປໄດ້ ແລະ ໃນປັດຈຸບັນນີ້ເພິ່ນໄດ້ເຮັດຖະໜົນຂຶ້ນໄປຮອດເທິງຈອມພູເລີຍ, ສາມາດຂີ່ລົດຈັກ ຫຼືວ່າລົດກະບະຂຶ້ນໄປໄດ້. ແຕ່ວ່າມື້ໃດຝົນບໍ່ຕົກ ກະລົດເກັງກະສາມາດຂຶ້ນໄປໄດ້ເຊັ່ນດຽວກັນ. ນິວຊີແລນຫວາ ນິວຊີແລນເມືອງລາວ. ຕອນນີ້ເຮົາຢູ່ທີ່ນິວຊີແລນ ກະເຊົ້າ. ເຮົາກໍມາທ່ຽວນິວຊີແລນ. ຄົນມາທ່ຽວເທິງພູຫົວໂລ້ນນີ້ຫຼາຍ. ທາງຂຶ້ນໄປນີ້ປະ? ແມ່ນລະ. ເຮັດໃໝ່ແລ້ວ. ນີ້ປະ? ນີ້ບໍ່ນີ້? ຊື່ໄດ້ບໍ່? ໂອ້ ນີ້ໆໆໆ ບໍ່ແມ່ນ. ນີ້ແຫຼະ ຈຳບໍ່ໄດ້. ນີ້ແຫຼະ ນີ້ແຫຼະ ນີ້. ໂອ້ ນີ້ໆ ທາງຂຶ້ນໄປຢູ່ນີ້. ເອົາໄປບົນ ຫຼັກເມືອງ ພາຊົມບ້ານຊົມເມືອງກ່ອນເນາະ. ຄລິບນີ້ເຮົາກໍພາຊົມບ້ານຊົມເມືອງ ເບິ່ງການພັດທະນາ. ນີ້ເປັນໂຮງຮຽນมั้ງນີ້ ຕົວນີ້ນະ ກຳລັງສ້າງຢູ່. ໜ້າຈະເປັນຫ້ອງເຊົ່າຮ້ານອາຫານ. ອໍ Hospital ໄຊສົມບູນ General Hospital. ຕອນທີ່ເຮົາມາຮອດແຖວໆສີ່ແຍກຕະຫຼາດ ທ່ານຜູ້ຊົມ, ຖ້າວ່າລ້ຽວຊ້າຍໄປນີ້ກໍເຂົ້າໄປທາງຫ້ອງວ່າການປົກຄອງແຂວງ ຫຼືວ່າໄປທາງອັນຖ້ຳເຈົ້າອະນຸວົງ ຫຼືວ່າວັງນ້ຳຂຽວ ສາມາດໄປເສັ້ນນັ້ນໄດ້. ທີ່ຈິງກໍໄປເສັ້ນທີ່ເຮົາໄປຊື້ນີ້ກໍໄດ້ເຊັ່ນດຽວກັນ. ແລະ ຂ້າງໜ້າເຮົານີ້ ເບື້ອງຊ້າຍມືນີ້ແມ່ນເປັນທາງເຂົ້າຕະຫຼາດ ທ່ານຜູ້ຊົມ. ຖ້າວ່າມາທີ່ໄຊສົມບູນ ຢາກມາຊື້ອາຫານການກິນອີ່ຫຍັງຕ່າງໆ ຢາກລົງຕະຫຼາດ ເປັນປະເພດຜັກ ໝາກແຕງບໍ ອີ່ຫຍັງຕ່າງໆເນາະ ມີຫຼາຍຂ້າງໃນນີ້. ຕະຫຼາດນີ້ແມ່ນເປັນຕະຫຼາດຂາຍເບິດມື້ເນາະ ຕອນເຊົ້າກໍມີ ຕອນແລງກໍມີ ມາໄດ້ທຸກເມື່ອເລີຍ. ຢູ່ໄຊສົມບູນນີ້ແມ່ນປ້ຳນ້ຳມັນນີ້ແມ່ນມີຫຼາຍ ທ່ານຜູ້ຊົມ. ນີ້ກໍເປັນອີກປ້ຳນ້ຳມັນໜຶ່ງທີ່ຕັ້ງຢູ່ໃກ້ໆກັບຕະຫຼາດ ແລ້ວກະຮ້ານຄ້າຮ້ານຂາຍ ຂາຍເຄື່ອງກໍ່ສ້າງ ຂາຍເຄື່ອງວັດສະດຸທົ່ວໄປກໍມີຫຼາຍເຊັ່ນດຽວກັນ. ສັງເກດເຫັນໄດ້ຕາມແຄມທາງເລີຍ. ເ ເຮົາກາຍຕະຫຼາດມາໜ້ອຍໜຶ່ງກໍມາຮອດຫໍຫຼັກເມືອງທ່ານຜູ້ຊົມ, ແຕ່ວ່າກ່ອນຈະຮອດຫໍຫຼັກເມືອງ ມັນກໍຈະມີຂົວຂ້າມນ້ຳຈັ້ງ. ຂົວນີ້ເປັນຂົວໃໝ່ ຂົວເກົ່າກໍຄືຢູ່ເບື້ອງຊ້າຍມືນີ້ ແຕ່ວ່າເພິ່ນມ້າງອອກແລ້ວເນາະ. ໃຜມາໃນປັດຈຸບັນນີ້ກະບໍ່ເຫັນແລ້ວຂົວເກົ່າ, ກະໄດ້ໃຊ້ຂົວໃໝ່ເລີຍ. ອາກາດຢູ່ທີ່ແຂວງໄຊສົມບູນນີ້ແມ່ນໜາວ, ໜາວກວ່າຢູ່ແຖວລ່ອງຊານ ຫຼືວ່າຢູ່ແຖວວຽງຈັນຫຼາຍ. ເຮົາຂຶ້ນມາແຖວນີ້ຮູ້ສຶກໄດ້ເຖິງຄວາມເຢັນ ເພາະວ່າຢູ່ບໍລິເວນນີ້ແມ່ນມີຄວາມສູງຈາກລະດັບໜ້ານ້ຳທະເລຫຼາຍ ແລ້ວກະພູເບ້ຍກະຢູ່ຕິດໆກັບຕົວເມືອງນີ້ເລີຍ. ແຕ່ວ່າເຮົາຍັງບໍ່ມີໂອກາດໄດ້ຂຶ້ນໄປເທື່ອເນາະ, ສະນັ້ນເຮົາມາໃນຄັ້ງນີ້ກະຖືໂອກາດພາຊົມບ້ານຊົມເມືອງຢູ່ພາຍໃນຕົວເມືອງອະນຸວົງນີ້ສາກ່ອນ. ອັນນີ້ແມ່ນຫໍຫຼັກເມືອງທ່ານຜູ້ຊົມ, ເພິ່ນສ້າງແລ້ວໃໝ່ໆ ເປັນຫຼັກເມືອງເນາະ, ເປັນຫຼັກເມືອງ ໃຫ້ແຂກໄປໄທມາໄດ້ເບິ່ງໄດ້ຊົມ. ແຕ່ວ່າເພິ່ນບໍ່ໄດ້ໃຫ້ເຂົ້າໄປຂ້າງໃນເນາະ, ເຮົາກະເບິ່ງດ້ານນອກນີ້ລະ. ຊື່ອອກໄປນີ້ແມ່ນອອກໄປທີ່ເມືອງທ່າໂທມ ອອກໄປຊຽງຂວາງໄດ້ ອອກໄປເມືອງທ່າໂທມ 50 ກວ່າກິໂລແມັດ. ນີ້ຄືເຂດບ້ານຜາສະຫງົບ. ເມືອງອະນຸວົງກະເປັນເມືອງທີ່ມີຊົນເຜົ່າມົ້ງອາໄສຢູ່ຫຼາຍ. ໄປລ່ອງແຈ້ງ 41 ກິໂລແມັດ, ໄປທ່າໂທມ 50 ກິໂລແມັດ. ນີ້ຄືຈຸດສາມແຍກ. ເຮົາຊິກັບລົດຢູ່ຈຸດນີ້ເນາະ. ທາງນີ້ອອກໄປທ່າໂທມ ແຕ່ວ່າເຮົາຈະກັບເຂົ້າໄປໃນເມືອງຫາທີ່ພັກບັດນີ້. ເບິ່ງກັນຍາວໄປເລີຍເນາະ, ເບິ່ງການພັດທະນາຂອງຕົວເມືອງອະນຸວົງ ແຂວງໄຊສົມບູນ. ທີ່ເຫັນໄດ້ຊັດເຈນນີ້ກໍຄືຖະໜົນຫົນທາງນີ້ສ້າງຢ່າງດີເລີຍ. ຕອນນີ້ເຮົາກຳລັງເລາະຫາທີ່ພັກທ່ານຜູ້ຊົມ. ອັນນີ້ຄືຂົວຂ້າມນ້ຳຈັງແຫ່ງໃໝ່ ເປັນຂົວທີ່ເຊື່ອມຕໍ່ເສັ້ນທາງເກົ່າມາຫາເສັ້ນທາງຕັດໃໝ່ ຢູ່ແຖວໆຫ້ອງການປົກຄອງແຂວງ. ຖືວ່າຖະໜົນຫົນທາງພາຍໃນແຂວງໄຊສົມບູນ ຕາມທີ່ເຮົາເລາະມານີ້ ກໍຖືວ່າເປັນຫົນທາງປູຊີມັງຢ່າງດີເລີຍ. ອັນນີ້ຄືສຳນັກງານປົກຄອງແຂວງໄຊສົມບູນ. ທີ່ພັກທີ່ເຮົາຈະໄປພັກກໍຄືເປັນທີ່ພັກທີ່ເຮົາມາຄັ້ງກ່ອນນັ້ນ ມີຊື່ເຮືອນພັກວ່າເຮືອນພັກວາຍຸເນາະ. ລາຄາຫ້ອງຕາມທີ່ເຮົາເຂົ້າໄປພັກກະ ຫ້ອງພັດລົມກະ 120,000 ກີບ, ຫ້ອງແອ 150,000 ກີບ. ຖ້າວ່າໃຜມາທີ່ໄຊສົມບູນ ບໍ່ມີບ່ອນໄປ ບໍ່ຮູ້ບ່ອນ ກະສາມາດມາທີ່ໄດ້ ກະສາມາດມາພັກຢູ່ທີ່ນີ້ໄດ້. ຫ້ອງພັກກະໂອເຄຢູ່ເນາະ ສົມລາຄາຢູ່.